ຄືໄວລຸ້ນຂຶ້ນເລີຍນີ້ເນາະ. ໂດຍ ສະບາຍດີ. ຊິພາກັນໄປໃສ? ລົງໄປເບິ່ງນາກ່ອນ. ເອົ້າ ຊິມາດຸດນາ ດຸດນາ. ແມ່ນ ແປງໄຮ່ນາກ່ອນ. ແປງເປັນໄຮ່ດຽວບໍ່? ແມ່ນ ເພາະວ່ານ້ຳບໍ່ຢູ່ ດິນອ່ອນຢູ່ດອກ. ໄປ ປະມານຫຼັກສອງນີ້ແຫຼະ. ຫຼັກສອງ 2 ລ້ານ 2 ໝື່ນ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະໄປແລະຢູ່ບ້ານຊ່ອງເຮືອນຊານຂອງລຸງຈັນເພິ່ນ ພີ່ນ້ອງເນາະ. ພາແມ່ນ້ອງອິນເຕີອອກມາເປີດຮ້ານກ່ອນ ພີ່ນ້ອງເນາະ. ບໍ່ໄດ້ເປີດຮ້ານແຕ່ຫຼາຍມື້ແລ້ວ. ໄດ້ລຸງ ຊິເອົາລົດອອກບໍ່? ເອີ ເພິ່ນຊິເອົາລົດຈັກອອກນອກມື້ນີ້ ບໍ່ໄຫວ ນ້ຳມັນລົດໃຫຍ່ແພງ ພີ່ນ້ອງເນາະ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານທີ່ເຂົ້າມາຮັບຊົມທາງຢູທູບ ຂອງຜູ້ໃຫຍ່ຫຼາຍຄືເກົ່າ. ຫ່າງຫາຍກັນໄປຫຼາຍມື້ພີ່ນ້ອງເນາະ. ມື້ນີ້ກໍຊິເປີດພາບມາຢູ່ໜ້າບ້ານເຮືອນຊານຂອງລຸງຈັນເພິ່ນນີ້ແຫຼະເນາະ. ເອົາ ໄດ້ລົດໃຫຍ່ໄຫວບໍ່? ນ້ຳມັນຫາຊື້ຍາກຂະໜາດ. ອື່ນຂຶ້ນເຊໂປນຊ້ຳພີ່ນ້ອງເນາະ. ໂອ້ຍ ແລ້ວກັນ ແລ້ວຊິຫານ້ຳມັນໃສ່ໄດ້ບາດ. ຂີ່ລົດຈັກຂຶ້ນບໍ່ມື້ອື່ນ? ໄຫວຄ່ານ້ຳມັນເນາະ. ນ້ຳມັນລົດຈັກນີ້ຍັງພໍຫາຊື້ໄດ້ຢູ່ພີ່ນ້ອງເນາະ ທາງນີ້ກໍໄດ້. ແຕ່ວ່ານ້ຳມັນລົດໃຫຍ່ນີ້ບໍ່ເຫັນໄດ໋ເນາະ. ປ້ຳ ປຕທ ປ້ຳໄທເລີຍ ຢູ່ຫຼັກ 35 ກໍບໍ່ມີ. ເອົາມາຈອດເທິງຫຼາຍຄັນເດ ບໍ່ມີນ້ຳມັນແລ້ວ. ໂອ້ ຄືໄວລຸ້ນຂຶ້ນເລີຍນີ້ເນາະ. ໂດຍ ສະບາຍດີ. ຊິພາກັນໄປໃສ? ລົງໄປເບິ່ງນາກ່ອນ. ເອົ້າ ຊິມາດຸດນາ ດຸດນາ. ແມ່ນ ແປງໄຮ່ນາກ່ອນ. ແປງເປັນໄຮ່ດຽວບໍ່? ແມ່ນ ເພາະວ່ານ້ຳບໍ່ຢູ່. ໂອ້ ແປງເປັນໄຮ່ດຽວແຮ່ງບໍ່ຢູ່ແລ້ວ. ເບິ່ງກ່ອນ ລົງໄປເບິ່ງກ່ອນ. ໂດຍ ໂດຍ ວ່າໄປຫົດຜັກຫົດຫຍ້າບໍ່ເອົາກະ ວ່າຊິອອກໄປຊື້ນະ. ໄປຊະ ໄປ ຖ່າຍໄປເດີ. ໄປໂລດບາດນີ້. ເພິ່ນຊິເຮັດຫຍັງອັນນີ້? ເຮັດບຸນບໍ່? ໂອ້ ມັນແມ່ນແລ້ວນີ້. ໂອ້ ເພິ່ນບໍ່ທັນມີເຕັນຊື່ເພິ່ນນະ. ມີແບບນີ້ແລ້ວ. ໂອ້ ເພິ່ນບໍ່ທັນໄກ່ໄວ້ກ່ອນເນາະ. ເອົາ ເພິ່ນບຸນບໍ່? ໂອ້ ຢູ່ໃນພຸ້ນເດ ໃນ ໄປຊັ້ນພີ່ນ້ອງ ພຸ້ນແຫຼະ ພົບພໍ້ກັນຢູ່ໄຮ່ຢູ່ນາ. ໂອ້ ເຮືອນອັນທາງບ່າວຊຽງເພິ່ນພີ່ນ້ອງເນາະ ຍັງບໍ່ທັນເປີດຮ້ານຢູ່. ເພິ່ນຍັງບໍ່ມາບໍ່ ບ່າວຊຽງນີ້ເນາະ? ຍັງ. ມື້ໃດນະ? ໂອ້ ເຮັດຮົ້ວໃສ່ນ້ອຍໆເນາະ. ເທົ່າໃດລຸງ ອັນເພິ່ນເຮັດຮົ້ວອັນສຸດເບິດນີ້? ຢ້ານ 4-5 ແສນນີ້ແຫຼະ. 4-5 ແສນບາດບໍ່? 4-5 ແສນກີບ. ເຈັບໜັກນຳແຕ່ຫຼັກຮົ້ວນີ້ແຫຼະຕິ. ຫຼັກເທົ່າໃດຊື້ພີ່ລຸງ ຫຼັກຮົ້ວນີ້? 130,000. 130,000 ພຸ້ນ ສົ່ງໃຫ້ເຖິງທີ່. ແມ່ນ. ໂອ້ຍ ມັນຄືຊິທົນກວ່າຫຼັກທີ່ຂ້ອຍຊົນຢູ່ດອກເນາະ. ຫຼັກລະ 90 ພັນ ເວົ້າຢູ່ບ້ານ ໄປຊົນຫັກນະ. ເອົາ ເດີເນາະ ຢູ່ແຕ່ລະບ່ອນກໍບໍ່ຄ່ອຍຄືກັນປານໃດ. ແພງ ບ້ານ ຫຼັກທີ່ບ້ານກໍ 120,000 ຄືກັນຫັ້ນລະ. ມາຮອດຈອດເຖິງພີ່ນ້ອງເນາະ. ໂອ້ ຫົວຈິງໄຂ່ ເຫັນແລ້ວບາດນີ້ ບໍ່ກິນຫົວຈິງໄຂ່ບາດນີ້. ເອັງດຶງເອັງອອກແລ້ວຫົວຈິງໄຂ່ເນາະ. ເອັງດຶງເອັງແຕກບໍ່? ແມ່ນຄັບ. ອໍ ຊິຫຼຸດແນວໃດນີ້? ເອົາຍອດນີ້ ເຮັດເປັນໝໍລຳຕິ. ອໍ ເພິ່ນເອົາອັນຕຸກນ້ຳ ນ້ຳມັນມາເລີຍບໍ່? ນ້ຳມັນໄປສົ່ງເນາະ ພາເຈົ້າຫັ້ນແຫຼະນີ້. ເທົ່າໃດນີ້? 400,000 500,000 600,000 750,000 ພຸ້ນ. ເຕັມ. ອໍ ໂຕຖັງອະ 750,000 ຈັກລິດເດ້? 30 ລິດໄດ້ບໍ່? ບໍ່ ບໍ່ 20 ລິດເນາະ. ປົກກະຕິຄັນ 18 ລິດກໍມັນມີເດ້ ຮອດ 18 ລິດ. ໂດຍ. ບັດນີ້ເຮົາໃສ່ຮອດ 20 ເລີຍ. ໂດຍ. ນີ້ 15 ນີ້ 18 ອໍ ໃສ່ 20 ເລີຍ. 20 ລິດ 700,000 750,000. ເນາະ ພັນກວ່າບາດຍັງບໍ່ເຕັມເນາະ. ເລີຍເນາະ. ແມ່ນ. ມື້ຄືນນີ້ເຫັນອັນ ແຕ່ເກົ່າ 350,000. 350,000 ເຕັມນີ້ເນາະ. ເຕັມ 500 ບາດພີ່ນ້ອງເນາະນີ້ 350,000 ບາດໜ້ອຍໆ. ເຕັມຖັງບາດນີ້ໂລດ ໄປຊື້ກະ 1000 ທົບເຄິ່ງແຫຼະ. ໄປຊື້ກັບຄົນຮູ້ຈັກເທົ່ານັ້ນແຫຼະຈຶ່ງຊິໄດ້. ຈຶ່ງຊິໃສ່ໃຫ້. ຖ້າວ່າບໍ່ຮູ້ຈັກ ບໍ່ແມ່ນລູກຄ້າປະຈຳນີ້ກະ ບໍ່ໃສ່ ອັນໃສ່ໃຫ້ແຕ່ໃນລົດບໍ່? ຄົນບໍ່ໃສ່ກະຕຸກໃສ່. ໂດຍ ໂດຍ. ຊວນໄປນີ້ເພິ່ນບໍ່ໃຫ້ໃສ່ ບໍ່ໃຫ້ໃສ່ ມີແຕ່ໃສ່ແຕ່ລົດຢ່າງດຽວ. ເອົາແນວໃດບາດນີ້ຊິ ເຮີ້ຍ ເບິ່ງ ຍ່າງເບິ່ງບໍ່? ໄປ ຍ່າງເບິ່ງໄກເຂດແດນ. ເອົາລົງແຕ່ພີ້ບໍ່? ຈວດລົງແຕ່ພີ້ເລີຍບໍ່? ອັນນີ້ ໂອ້ ລົງແຕ່ພີ້ມັນເປັນໜັກໂພດແຫຼະ. ເອີ ໜັກແນ່ແຫຼະ ໜັກກະອີງຕາມສະພາບມັນແຫຼະ. ດຽວໄປເອົາດິນໂຕນີ້ຂຶ້ນກ່ອນ. ຄັນແມ່ນເຮົາບໍ່ເອົາໂຕນີ້ຂຶ້ນກ່ອນ ໃຫ້ດຽວງາມເລີຍ. ເອົາ ເພິ່ນຊິພາກັນມາປັບ ເນາະ. ເອີ ບັດນີ້ເຮົາໃຊ້ດິນໂຕນີ້ເດ້ ໄປເຮັດທາງລົດໄຖ ໄດ້ໄຖລົດໄຖ ປັບໜ້າດິນໃໝ່ ປັບໜ້າໃໝ່ ນ້ຳບໍ່ຢູ່ພີ່ນ້ອງເນາະ. ດິນບໍ່ແມ່ນດິນນາບາດ. ດຽວແລ້ວ ນັ້ນກະເອົາໄຮ່ດຽວນີ້ແຫຼະ ນີ້ມັນສູງໂພດ ເຮັດດຽວຂຶ້ນມາຢ້ານມັນເປັນພູໂພດທາງນີ້ ບໍ່ເຫັນຫຼັງລົດແຫຼະ. ວ່າຊິຖົມກັນນີ້ ເອົາດິນໄປເຮັດເປັນຄັນ ເຮັດແຕ່ຄັນດຽວນີ້ເອົາອ້າຍເນາະ ຕີກອບ ເຮັດຄັນຮອບໂຕນີ້ ໂຕນັ້ນກໍດັນເນາະ ໃຫ້ມັນຮອດອັນ ຮອດ ໄປເບິ່ງໃຫ້ມັນສຸດກ່ອນ. ເພາະສາມສີ່ໄຮ່ ສາມໄຮ່ນີ້ບໍ່ລຸງ ຫຼືວ່າລຸ່ມ? ເອີ ເພາະວ່າຊິເຮັດເປັນໄຮ່ດຽວເບິດ ມັນ ບໍ່ໄດ້ແລ້ວ ມັນຄົນລະຂັ້ນກັນເລີຍ. ມັນໂຕນກັນ ແຕ່ຕົວລຸ່ມນີ້ແຫຼະ ຕົວເທິງນີ້ກໍຕັກອີກ. ຕີກອບຕໍ່ມັນນີ້ແຫຼະ. ເອົາ ສັບກະຮ້ອນແລ້ວພີ່ນ້ອງເນາະ. ຕິດເຮືອນບ່າວຊຽງເດ້ພີ່ນ້ອງເນາະ ເປັນທາງຫ້ວຍຫໍ ທາງເຂົ້າບ້ານນ້ອຍອັນນີ້ກໍໄດ້. ໄດ້ ດິນໃນບໍ່ໄດ້ຢູ່ກົງນີ້ນະ ມານີ້ເລີຍ. ເອົາ ຊິຕີຄັນອັນນີ້ລົງມາອີກບໍ່ລຸງ? ບໍ່ປະໄວ້ເຮັດຄັນນີ້ບໍ່? ຄັນຊິໃຫຍ່ເດ້. ໃຫຍ່ກໍເຮົາກໍໄດ້ຢູ່ ດັນເບິ່ງເນາະ. ຢ້ານມັນເຈື່ອນ ຢ້ານມັນເຈື່ອນລົງເບິດ ເບິດພໍແຮງອີກເດ້. ແຕ່ວ່າໃຫ້ມັນເຂົ້າມາພີ້ນະ. ເອົາສ່ຳລົດໄຖທ່ຽວໄດ້ບໍ່? ມັນຄຸງຮົ້ວນະ ຕີນມັນ ຕີນທາງນີ້. ຄັນຊິໃຫຍ່ແລ້ວມັນຈັ່ງນ້ຳຢູ່. ເອົາຄັນພໍດີລົດໄຖແລ່ນໄດ້ເນາະ. ເພິ່ນກະຕົກລົງອີກ ໄຖຈັກບາດ ບາດ ສອງບາດ ບາດໜຶ່ງນີ້ກະຊິບໍ່ໄດ້ບໍ່? ໄຖບາດໜຶ່ງແລ້ວຊິໂຍ່ເນາະ. ພໍດີແລ້ວພີ່ນ້ອງເນາະ ເພາະວ່າເຮັດນາມາກໍຫຼາຍຟ້າຫຼາຍປີ ເປີດໜ້າດິນໃໝ່ກໍດີຄືກັນໄດ໋ນະ. ເອົາ ກໍຊິເປີດຮ້ານກໍແວະມານຳລຸງກ່ອນ ເພິ່ນຊິຝັງເສົາຮົ້ວບໍ່ໄດ້ເນາະ. ໂອ້ ເສົາໄມ້ດິນເພິ່ນບໍ່ໄດ້ເອົາໄວ້ເນາະ. ເພິ່ນຊິໄປອ້ອມທາງໃດເດນີ້ ເຮົາກໍຮອດນີ້ພີ່ນ້ອງ ເສົາດິນເພິ່ນ ເພິ່ນກຳລັງໂອ້ລົມກັນຢູ່ເນາະ. ຊີວິດບໍ່ນີ້ເນາະ ສາຍໄຟຄືວ່າຕ່ຳແຮ. ທາງນີ້ ທາງນີ້ບໍ່ ທາງນີ້ ທາງນີ້ກະບໍ່ໃຫຍ່ປານໃດກໍໄດ້ ທາງນີ້ກໍໄດ້. ແມ່ນໆ ແຕ່ວ່າຕ້ອງຕີຫັ້ນນະ ມັນສູງຢູ່ແລ້ວ. ຕັດນິນອະລິທາງນັ້ນນະ. ແມ່ນທາງນັ້ນ ກັບທາງນີ້ ທາງນີ້ກັບແກນີ້ນີ້. ເຮົາຊິຫາຄົນນັ້ນນະ. ສະຫຼຸບແລ້ວກໍຄືໃຫ້ມັນງາມຫັ້ນນະ ເວົ້າງ່າຍ. ຕີຄັນຂຶ້ນ ຕີກອບຄັນຂຶ້ນຕິ. ເອີ ໃຫ້ມັນງາມຫັ້ນນະເນາະ. ເອົາ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ຮົ້ວນີ້ເດ້ສະລຸງ. ຮະ? ສະບາຍດີເຈົ້າ ລະເສົາໄມ້ນີ້. ເອົາ ຍັງຊິເອົາໃຫ້ອັນເນາະ ອ້າຍເພິ່ນແກ່ຂຶ້ນໃຫ້ແມ່ຕຸ້ຍຢູ່. ໄວ້ຕັ້ງພື້ນເນາະ ດຽວຊິໄຖຖິ້ມເລີຍ. ໂອ້ ເສຍດາຍແລ້ວ. ແຕ່ໃຫ້ເພິ່ນໄລ່ແລ້ວຄົງລາຄາບາດນີ້. ໂດຍ. ເຮັດແຕ່ໄຮ່ດຽວນີ້ແຫຼະອ້າຍເອີຍເນາະ. ອັນຄືເວົ້າອັນ ປາໂທ້ ວ່າຊິເຮັດໄຮ່ດຽວເບິດເລີຍນັ້ນ ຍອມແລ້ວພີ່ນ້ອງເອີຍ ມັນສູງໂພດເນາະ ສູງໂພດ. ຮັກສາຍາກເດ້ລຸງ ໄຮ່ດຽວ. ຈັ່ງນັ້ນບໍ່ພຽງກັນເດ້ ຫວ່ານປຸຍກໍຊິບໍ່ທົ່ວເຖິງອີກ. ມັນຕ້ອງໄດ້ປັບຫຼາຍຕົວນັ້ນເນາະ. ໂດຍ. ໂອ້ ໂຫ ໄຟບ້ານກໍຊິໄດ້ເອົາອອກແລ້ວພີ່ນ້ອງ. ເສຍດາຍໄມ້ແທ້ນີ້ເນາະ ໄປຈັກຕອກ ແລະ ກໍຢູ່ເທິງກໍເຫຼືອສາມສີ່ກໍ ກໍຊິໃຊ້ນີ້ນະ. ເອົາງ່າຍໆ. ໂອ້ ເພິ່ນຊິເອົາອັນເປັນໄຮ່ດຽວອີ່ຫຼີເນາະ ແບບ ແບບເດີນແບບຫຍັງກໍບໍ່ເອົາໄວ້ເລີຍນະ ອັນນີ້ເນາະ. ພໍໄດ້ປູກຖຽງນ້ອຍກໍເປັນໃກ້ບ້ານຫັ້ນນະເນາະ. ຄືວ່າຫັ້ນແຫຼະ ທາງນີ້ກໍບໍ່ໃຫຍ່ປານໃດກໍໄດ້ ຄັນມັນ ບໍ່ ດິນນີ້ເຮົາຈະເອົາລົງ. ແມ່ນ ເຮັດຫຼັງລົງພຸ້ນ ໂນ້ນ ເພິ່ນຕ້ອງເອົາລົງ. ເນາະ. ເອົາ ບາດນີ້ເປັນອີກລະດູໜຶ່ງເດ້ນີ້ເນາະ ຝົນຕົກມາແຕ່ລອບສອງລອບນີ້ກໍຕົ້ນໝາກຕົ້ນໄມ້ກໍຂຽວຈີຂຶ້ນແລ້ວພີ່ນ້ອງເນາະ. ຈັ່ງໃດກໍຮອດໜ້ານາອີກແລ້ວພີ່ນ້ອງເນາະ. ເຮັດໃຫ້ມັນຫ່າງແດ່. ດູແລເຈົ້າຕັດອັນນີ້ອອກເລີຍ ຈິ້ມອັນນີ້ອອກເນາະ. ໂດຍ ໂດຍ. ເງົາອັນນີ້ອອກ. ຊິໃຫ້ເພິ່ນເຜົາ ເພິ່ນຕັດແລ້ວໃຫ້ມັນຕ່ຳ ແລ້ວໃຫ້ຈິ້ມອອກ ຕີກອບຄືເກົ່າ ໃຫ້ມັນແປງຫັ້ນນະເນາະ. ຄຸຍເລື່ອງລາຄາບາດນີ້ພີ່ນ້ອງເອີຍ ເທົ່າໃດເນາະ ປະມານເທົ່າໃດ ອັນຊ່າງຈີບ ສາຍດຸດ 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 ສາຍດັນ ເນາະ ສາຍດຸດ ສາຍດັນ. ດຸດແບບດຸດັນບໍ່? ບໍ່ມີເງິນເດ້. ເນາະ ເວົ້າລາຄາແບບພໍກັນເອງກໍໄດ້ ບໍ່ຕ້ອງໃຫ້ຕໍ່ເດີ. ເອົາໄປບ້ານເຈົ້າເດ້. ໂອ້ຍ ລາວຄືຢູ່ໃກ້ແທ້ລະ ເຂົ້າໄປໃກ້ໆເບິ່ງດູເນາະ. ເຈົ້າລາວເວົ້າອັນ ເຮົາຕ້ອງເວົ້າໄກເດ້ ເວົ້າໃກ້ບໍ່ໄດ້ບໍ່? ເວົ້າໃກ້ມັນຊິແມ່ນໂພດວ່າເນາະ. ພໍເວົ້າແຮງໆແດ່ກໍແລ່ນທັນເນາະ. ງານໃຫຍ່ ເອົາງ່າຍໆວ່າຕົວນີ້ຕັດດິນຕົວນີ້ໄປໄຖນານີ້ໄດ້ໄຖປະມານ 2 ບາດ ຄັນມັນຊິພໍ້ ຄັນໄຖຈະມັນພໍ້ແຫຼະ ແຕ່ວ່າແຮ່ຄືຊິບໍ່ມີຫຼາຍ. ມີບໍ່ລຸງຫີນ ບໍ່ມີ ແຕ່ເກົ່າບໍ່ມີ. ມີແຕ່ດິນ ອັນ ດິນອ່ອນຢູ່ດອກ ໄຖ ເຮົາກໍຕັດປະມານຫຼັກ 2 ນີ້ແຫຼະ ຫຼັກ 2 2 ລ້ານ 20,000 ນະ ເຮົາເວົ້າກ່ອນ ເນາະ ມັນກະໜັກເຕີບເນາະ ກໍໄຟຟ້ານີ້ກໍສອງກໍ ໂນ້ນຕົວນີ້ຈະລົງໄປ ຍ້າຍທາງລົງ ຍ້າຍຄັນຕົວນັ້ນລົງໄປພຸ້ນອີກ ຄືເຮົາເວົ້ານະ ຕີກອບໃຫ້ມັນງາມ ມາພີ້ແລ້ວຄັນ ນີ້ນະ ພີ້ຫ້ອມນີ້ເລີຍຄັນ ຫ້ອມ ແລ້ວເອົາກົກໝາກອັນນີ້ພີ້ລະ ເປັນກົກອັນໝາກອັນຄູນນີ້ ເປັນຝັ່ງໃນ. ຂອງໝູ່ມັນກໍໜັກ ເພິ່ນວ່າຄິດວ່າ 2 ລ້ານເມື່ອກີ້ນີ້ 2 ລ້ານພໍບໍ່? ຂ້ອຍກໍວ່າ ອ້າວ 2 ລ້ານນະຕິ ຟັງວ່າ ຄິດວ່າສອງວ່າ ຟັງວ່າສອງນີ້ ນີ້ຄິດເອະໃຈຢູ່ວ່າ ໂອ້ 2 ລ້ານບໍ່ ຄືຊິຄັກແທ້ວ່າ. ນ້ຳມັນກໍຄືເຫັນຫັ້ນແຫຼະ 2 ລ້ານນີ້ບໍ່ພໍເດ້ນີ້ເນາະ ແຕ່ຄ່ານ້ຳມັນຊື່ນີ້ກໍໄດ້. ອັນເຈົ້າດຽວກັນລະວ່າກັບອ້າຍ ອັນນ້ອງເພິ່ນເຮັດອັນວ່າ ແມ່ນໆ ເຈົ້າດຽວກັນ ດຽວເອົາມາສອງຄັນເລີຍລົດ. ກໍນັ້ນບັດຄືວ່າທຳມະດາຢູ່. ໂອ້ ທຳມະດາ ທຳມະດາຢູ່. ອັນເດ້ ສູງ ສູງຫັ້ນນະ ມັນເຮົາບໍ່ໄດ້ເອົາອັນນີ້ອອກ ກໍທຳມະດາຢູ່. ອັນນີ້ນະ ເຮົາເອົາອັນນີ້ອອກໃຫ້ເຈົ້າກະເຖິງເຕີບນະ ໃຊ້ເວລາຫຼາຍເຕີບ ກໍໄປວ່າ ທີ່ເອົາເວົ້າບ່ອນບໍ່ຈັນເຮັດໄດ້ເນາະ ເທົ່າໃດຫັ້ນນະ ຄັນວ່າພໍສູ້ໄດ້ກໍຊິສູ້. ຄິດວ່າ ເອົາໃຫ້ເຮົາເວົ້າກ່ອນ ເພິ່ນວ່າ ເຈົ້າບໍ່ທັນລະເວົ້າໄດ້ວ່າໄດ້ ວ່າຊິໄດ້ເທົ່າໃດຫັ້ນນະ. ເອົາ ຄິດວ່າປະມານເຮົາຕັ້ງໄວ້ໃນໃຈເຮົານີ້ ປະມານໝື່ນນີ້ໄດ້ຫວາ ຫຼັກໝື່ນ. ແມ່ນ ອັນນີ້ຖືວ່າແບບສຸດແລ້ວຫວາ ບອກລູກບອກເມຍໄວ້ວ່າຕຽມເງິນໄວ້ເດີ ປະມານໝື່ນໜຶ່ງຫວາ ປະມານທີ່ວ່າ 20,000 ນີ້ເຮົາຢາກຕຽມ ທີ່ວ່າຢາກປະໄວ້ແບບຊີ້ກ່ອນແຫຼະ ປະມານ ເພີ່ມອີກຈັກໜ້ອຍບໍ່ໄດ້ບໍ່? 4-5,000 15,000. ອໍ ເນາະ ປະມານ 15,000 ຊະ. 15,000 ໜັກເທົ່າໃດອາຈານນີ້? ນ້ຳມັນກະຄືເວົ້າຫັ້ນແຫຼະ ເຮັດມື້ເບິດມື້ເລີຍ ແລ້ວລະບໍ່ນີ້ ສອງຄັນ ຄັນຕອນນັ້ນຂ້ອຍບໍ່ຄືງອກໄດ້ດອກ ຄືງອກໃນບ້ານນະ ຈິງໆ ຂອງບ້ານ ຈ້າງເພິ່ນອັນນີ້ອອກອີກ ແຕ່ວ່າຈັກແຫຼະ ແຕ່ວ່າ 14,000 15,000 ແລ້ວເພິ່ນຊິຫາຄົນມາມ້າງເອົາເອງ. ວ່າໄດ້ ໄດ້ບໍ່? ຈີ້ມໄດ້ບໍ່ຫຳ? 15,000 ແລ້ວເພິ່ນວ່າຫາຄົນມາມ້າງ ເພື່ອຊິຫາຄົນມາອັນນີ້ ອັນນີ້ອອກອີກກໍມັນນີ້ເນາະ ຈ້າງຄົນມາຈີ້ມອີກຕິ ເຮົາຊິຫາຄົນມາອັນນີ້ອອກອີກກໍໄດ້ຢູ່. ຄັນບໍ່ມີຫົວບໍ່ຢ້ານນະ. ຍ່າງເບິ່ງ ໄດ້ບໍ່? 35,000 ເພິ່ນວ່າ ເອົາອອກເອງ ເອົາອອກເອງ ຄັນບໍ່ມີຮົ້ວຢູ່ນີ້ໄດ້ນະ ເພາະເຮົາລົດເຮົາມາພີ້ໄດ້ເດ້ ໂອ້ ລົດເຮົາເຂົ້າໄດ້ ມາປານນັ້ນ ບອກເພິ່ນຢູ່ວ່າ ໂອ້ຍ ວ່າບໍ່ຟ້າວເຮັດເດີ ວ່າເພິ່ນຟ້າວຢາກປິດເກມແດ່ ເພິ່ນກໍວ່າຢາກໄດ້ເງິນໄວວ່າ ແມ່ນແລ້ວເນາະ ເພິ່ນກໍເລີຍຈວດກ່ອນມາ ຈັກພຽງບໍ່ພຽງ ແບບຕາມລັກສະນະທີ່ເຫັນນະ ເຈົ້າບໍ່ໄດ້ໃສ່ເອັນໃສ່ຫຍັງເລີຍບໍ່ນີ້? ບໍ່ ຈັບຕັ້ງໂລດຕິ? ຍາກເພິ່ນວ່າ ທ້າ ແຂງເພິ່ນວ່າ ກໍເລີຍແນເບິ່ງກໍຕາມທີ່ຄົດທີ່ເກັບເນຍ ເພິ່ນວ່າເຮັດໄດ້ກໍປະມານຫຼັກໝື່ນເນາະ ໝື່ນໜຶ່ງ ເຮົາຊິຂໍນຳລູກນຳເມຍ ກໍໄມ້ບ້ານໃຫ້ເຈົ້າອອກເອງ ໝື່ນໜຶ່ງ ຄັນວ່າ 15,000 ໃຫ້ເຮົາອອກໃຫ້ ກໍລອງຕ່າງຝ່າຍຕ່າງໂອ້ລົມກັນເບິ່ງນີ້ ອ້າຍເພິ່ນມາເປົ່າມາຫຍັງໃຫ້ນະ ເພາະວ່າມັນກໍບໍ່ໄດ້ວ່າເອົາລົງ ອັນທາງນັ້ນກໍບໍ່ໄດ້ວ່າເອົາໄປ ໄປ ຊິໜັກກໍຊິໜັກແຕ່ ກໍໄຜ່ນີ້ ເວົ້າແລ້ວເຈົ້າກໍທາງຈູດ ຕ້ອງໃຊ້ເວລາແລ້ວ ຈົນຈູດແປນໄດ້ ພໍດີແລ້ວຝົນຕົກມາໃສ່ອີກຮອບ ດິນອ່ອນຂຸດງ່າຍອີກບາດ ງ່າຍຢູ່ດອກ ໄປ ຄັນວ່າໄດ້ມື້ໜຶ່ງດຽວຈະໃຫ້ຄຳຕອບ ດຽວຕິດຕໍ່ມາທາງອັນໝໍອິນເດີ ແຕ່ວ່າ ໂອເຄ ມີວຽກເຮັດແລ້ວດຽວນີ້ ໂອເຄ ໄດ້ເວລາມາເຖິງໂທຫາເຈົ້າ ວ່າເຈົ້າຢູ່ ເອົາ ພີ່ນ້ອງເນາະ ເພິ່ນຍັງ ຂໍ້ສະເໜີແຕ່ລະຄົນກໍຄ່ອນຂ້າງອັນນັ້ນ ເພິ່ນກໍຊິເອົາມາທົບທວນເບິ່ງກັນໃໝ່ ພີ່ນ້ອງເນາະ ເພາະວ່າຄ່າກໍໄຜ່ນຳແດ່ ເອົ້າ ກໍມີແຕ່ຊິພາເມືອເປີດຮ້ານນຳແມ່ນ້ອງອິນເຕີເພິ່ນໃຊ້ເຂົ້າໄປຊື້ແກ້ວນ້ຳປັ່ນ ພີ່ນ້ອງເນາະ ໂອ້ ໝາກຫຸ່ງໝາກມ່ວງສຸກໃຫຍ່ຕົວນີ້ເນາະ ອໍ ໂທ້ ໂອ້ ກໍໄຜ່ຂ້ອຍນີ້ເກືອບບໍ່ລອດເນາະ ໂອ້ ບໍ່ໄດ້ຫົດນ້ຳບໍ່ຈັກອັນນີ້ ກໍອື່ນຄືວ່າໃຫຍ່ເບິດແລ້ວ ເຫຼືອແຕ່ກໍນີ້ແບບບໍ່ໃຫຍ່ເນາະ ຄົນມາຮັກ ຄັກອີ່ຫຼີນີ້ ໂອ້ຍ ຮັກຄືກະໂດດເລີຍນີ້ ມີຄົນຮັກ ຮັກເຄິ່ງໄປເລີຍ ຕົ້ນນີ້ຍັງເດ້ ຕົ້ນນີ້ຮະ ຍັງ ເຂົາຮັກ ກູກໍຜູ້ຮັກ ມ້າງນີ້ມີສົມບັດເດ້ນີ້ ຍັງບໍ່ໄດ້ມາຮື້ຄັກໆ ບໍ່ໄດ້ນີ້ ໂອ້ຍ ເນາະ ເສຍແຕ່ຫ້າງເນາະ ຕົ້ນນັ້ນວ່າ ນີ້ກໍຮຽບຮ້ອຍແລ້ວພີ່ນ້ອງ ທຸລຽນ ບໍ່ຕິດບໍ່? ມັນບໍ່ຕິດງ່າຍນະທຸລຽນນີ້ ມັນຕາຍເຄື່ອງ ມັນບໍ່ເຢັນ ອາກາດມັນບໍ່ໄດ້ນະ ຕ້ອງຊື້ນຕະຫຼອດເລີຍ ຕົ້ນນີ້ກໍງົວກິນຢູ່ນະ ແມ່ນຫຍັງນີ້ ບໍ່ລອດ ໝາກລິນຈີ່ ໂອ້ ປາຕ້ອມເຂົ້າ ຕ້ອມເຂົ້າ ສັບເອົາແມ່ ອັນນີ້ຫົວຊິໄຄນະ ຮະ ຂຶ້ນໄປມື້ອື່ນນີ້ ຕ້ອງເອົາສຽມນະມາສັບເອົາ ແມ່ນ ເອົາໄປອັນເດັດເອົານະບໍ່ໄດ້ດອກ ໄດ້ຢູ່ ຫັກຕຸ້ຍໆເອົາເນາະ ມີວິທີຫັກມັນຢູ່ໄດ໋ ຫັກຫົວຊິໄຄກໍໄດ້ ຍັງຊິບໍ່ໄດ້ ໄດ້ຢູ່ ມັນຫາກມັນໃຊ້ກຳລັງຫຼາຍ ມັນຈັບບິດແລ້ວກໍຫຍິກລົງເດ້ ຕຽມຕົວະ 2 ບາດ ພີ່ນ້ອງເນາະ ຫົວສີໄຄເພິ່ນຫຼາຍຄັກຂະໜາດ ກໍເລີຍເກັບເອົາເນາະ ຂຶ້ນໄປພຸ້ນແຫຼະ ຂຶ້ນໄປເຊໂປນນຳແດ່ເນາະ ເອົາມື້ອື່ນເດີພີ່ນ້ອງເນາະ ທາງວ່າເພິ່ນເຄີຍຫຼ້າກັບທາງລຸງຈັນເພິ່ນຊິໄດ້ພາກັນເດີນທາງຂຶ້ນເຊໂປນ ສູ່ວຽກສູ່ງານຕໍ່ ພີ່ນ້ອງ. ທາງເພິ່ນກໍ ໂອ້ຍ ພັກມາເປັນອາທິດສອງອາທິດແລ້ວນີ້ເນາະ ເຈັບເປັນເອັນອຸ່ນຢູ່ກໍພໍແຮງ. ເອົາ ເຂົ້າໄປເນາະ ໄດ້ສອງມັດ ໂອ້ ກັນພີ່ນ້ອງເນາະ ໄປພີ່ນ້ອງເນາະ ພົບພໍ້ຄລິບໜ້າແລ້ວກັນເດີ ຄລິບນີ້ ເບິ່ງ ຂໍຕົວລ່ຳລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.